ຢ່າງທີ່ໄດ້ເກີ່ນໄວ້ວ່າປີນີ້ເບິດປີ ປີ 2025 ນີ້ ຊິເວົ້າແຕ່ເລື່ອງເຄື່ອງຂວາງກັ້ນ ເຄື່ອງຂວາງກັ້ນບໍ່ໃຫ້ພວກເຮົານີ້ອອກຈາກວັດຕະ ອອກຈາກວັດຕະສົງສານ. ເມື່ອກ່ອນກໍເລີ່ມປູ ສິນກ່ອນໆ ເລີ່ມປູພື້ນຖານໃຫ້ເຮົາເຂົ້າໃຈ. ມັນມີເຄື່ອງຂວາງກັ້ນຈິດ ຂວາງກັ້ນໃຈເຮົານີ້ ບໍ່ໃຫ້ຢາກອອກ ຂອງຕົນຍາດໂຍມເຮົາ ບໍ່ໃຫ້ຢາກອອກຈາກວັດຕະສົງສານ. ເລີ່ມຕົ້ນງ່າຍໆ ບໍ່ຢາກໃຫ້ເຮົານັ້ນອອກຈາກເຮືອນຈາກຊານນີ້ ເລີ່ມງ່າຍໆ ບໍ່ຢາກໃຫ້ອອກຈາກລູກຈາກຫຼານ. ມັນມີເຫດຜົນຫຼາຍໆປະການ ແມ່ນແຕ່ກ່ຽວກັບຊີວິດນີ້ ໃນຊີວິດນີ້ ໃນມວນໝູ່ມະນຸດ ຈະຖືກປູກຝັງໄວ້ ຍາມຍັງນ້ອຍຢູ່ກັບພໍ່ກັບແມ່ ໃຫຍ່ຂຶ້ນມາຮຽນໜັງສື ນີ້ ຮຽນໜັງສື ໃຫຍ່ຂຶ້ນມາກວ່າຫັ້ນ ຫາວຽກເຮັດງານທຳ ເອົາລູກເອົາເມຍ ແຕ່ງງານສ້າງຄອບຄົວ ມີລູກມີຫຼານໄດ້ສືບທອດເພື່ອເບິ່ງດູແລໃນຍາມເຖົ້າ. ນີ້ແຫຼະຄືສິ່ງທີ່ປູກຝັງມະນຸດເຮົາມາໃຫ້ເຫິງນານແລ້ວ. ນີ້ແຫຼະຄືວົງຈອນອັນໜຶ່ງແລ້ວໄດ໋ນະ ຄືວົງຈອນອັນໜຶ່ງແລ້ວ ທີ່ເຮົາແນມເຫັນນັ້ນນະ ໃນຊີວິດນະ. ຄົນທັງຫຼາຍຈຶ່ງຕ້ອງພາກັນເຮັດແບບນັ້ນ. ຍາມຍັງນ້ອຍກໍຢູ່ກັບພໍ່ກັບແມ່ ໃຫຍ່ຂຶ້ນມາແດ່ກໍຮຽນໜັງສື ຫຼືບາງຄົນບໍ່ໄດ້ຢູ່ກັບພໍ່ກັບແມ່ ແຕ່ກະຕັດວົງຈອນນີ້ໄປ ກໍຄືຕ້ອງມາຮຽນໜັງສື ຮຽນໜັງສືແລ້ວກໍຫາວຽກ ຫາວຽກຫາງານ ສ້າງເນື້ອສ້າງໂຕ ສ້າງຄອບຄົວ ນີ້ ສຸດທ້າຍກະມີລູກມີຫຼານໄວ້ເບິ່ງແຍງໂຕເອງຍາມເຖົ້າ ແມ່ນບໍ່? ນີ້ລະວົງຈອນ ວົງຈອນມະນຸດ. ບາດນີ້ ໄອ້ຍ້ອນຄວາມຄິດອັນນີ້ກໍເປັນເຫດເປັນປັດໄຈໜຶ່ງໄດ໋. ເປັນຫຍັງເຮົາຈຶ່ງຕ້ອງເຊື່ອແນວນີ້? ເປັນຫຍັງຄົນທັງຫຼາຍຈຶ່ງປູກຝັງແນວຄິດກັນແບບນີ້? ຍ້ອນວ່າເລິກໆແລ້ວໃຈຂອງພວກເຮົານະ ໃຈຂອງສັບພະສັດນະ ມັນມີຄວາມຢ້ານ ຄວາມກົວ. ຄວາມກົວອັນໜຶ່ງກໍຄືຄວາມກົວການສູນພັນ ສູນພັນ ອັນເປັນສ່ວນໜຶ່ງຂອງອັດຕະວາທຸປາທານຂອງຕົນຍາດໂຍມເຮົາ. ອັດຕະວາທຸປາທານຄືຄວາມຍຶດໝັ້ນຖືໝັ້ນໃນຄວາມເປັນໂຕເປັນຕົນ, ຄວາມຢ້ານສູນພັນ, ຄວາມຢ້ານເບິດເຊື້ອເບິດຊາດ. ນີ້ ຈຶ່ງພະຍາຍາມຫາເຫດຜົນແຫຼະ ຫາເຫດຜົນເພື່ອຊິຮັກສາເຜົ່າພັນຕົວເອງ. ນີ້ ເພື່ອຊິຮັກສາເຜົ່າພັນຕົວເອງ ຈຶ່ງພາກັນສ້າງຄອບສ້າງຄົວ. ກໍບໍ່ແມ່ນວ່າບໍ່ດີໃດ໋, ບໍ່ແມ່ນວ່າອາດຕະມາວ່າບໍ່ດີໃດ໋, ດີໃນລະດັບໜຶ່ງ, ດີໃນການຮັກສາເຊື້ອຊາດ, ໃນການຮັກສາພາສາ, ໃນການຮັກສາວັດທະນະທຳ. ແຕ່ຖ້າເຮົາຢາກອອກຈາກວັດຕະສົງສານ ຕ້ອງຍົກຈິດໃຫ້ຂຶ້ນສູງກວ່າຫັ້ນອີກນະ, ຕ້ອງຍົກຈິດໃຫ້ຂຶ້ນສູງກວ່າຫັ້ນ. ນີ້ ໃນຄຳພີພາມນີ້ ເຂົາເຈົ້າຈະເວົ້າໄວ້ຄ້າຍໆດຽວກັນນີ້ແຫຼະ, ເຂົາເຈົ້າຈະເວົ້າຄ້າຍໆດຽວກັນ. ຄືເບື້ອງຕົ້ນຍາມຍັງນ້ອຍນີ້ເປັນພົມມະຈັນ ຫຼືວ່າພົມມະຈາລີ, ໄວຂອງການສຶກສາ, ໄວຂອງການຮຽນ. ນີ້ ຮຽນ ຫຼັງຈາກຮຽນແລ້ວເຮັດແນວໃດ? ຮຽນແລ້ວກະໄປຫາເຮັດວຽກເຮັດງານ ໃນຄຳພີພາມຄືກັນເດ້. ເຮັດວຽກເຮັດງານແລ້ວກະສ້າງຄອບຄົວ ສ້າງຄອບຄົວ ເຖົ້າແກ່ຊະລາ ມີລູກມີຫຼານແລ້ວ ມອບຊັບສົມບັດໃຫ້ລູກຫຼານ ແລ້ວຕົວເອງໄປໃສ? ໃນສາສະໜາພາມນະ ຕົວເອງໄປໃສ? ໄປຖືສິນພົດຢູ່ປ່າ ເພື່ອທີ່ຈະປະຕິບັດຕະບັກໃຫ້ໄປເປັນອັນນັ້ນ ໃຫ້ເປັນຊີວິດທີ່ສະຫງົບສຸກ ເຂົ້າກັບອັນນັ້ນ ພົມມັນ ເຂົ້າກັບອາກະມັນ ທີ່ຈະບໍ່ຕ້ອງວຽນວ່າຍຕາຍເກີດ. ອັນນີ້ຄືແບບຂອງພາມໄດ໋ ນີ້ ແຕ່ວ່າສຳລັບຂອງພຸດເຮົາເດ ເຮົາຕ້ອງຍົກຈິດຂຶ້ນໃຫ້ສູງກວ່າທີ່ວ່າມາຫັ້ນ ນີ້ ເຮົາມີຄອບມີຄົວ ມີລູກມີຫຼານນີ້ ເຮົາຕ້ອງເບິ່ງວ່າ ສິ່ງເຫຼົ່ານີ້ກະເປັນຂອງທີ່ບໍ່ໝັ້ນຄົງຖາວອນຄືກັນ ຢ່າງເຮົາຫວັງຈັ່ງຊີ້ເນາະ ເຮົາຫວັງວ່າຈະໃຫ້ລູກໃຫ້ຫຼານມາລ້ຽງ ມາເບິ່ງ ມາແຍງເຮົາຍາມເຈັບໄຂ້ໄດ້ປ່ວຍ ຖາມວ່າໄດ້ບໍ່? ກະໄດ້ ບາງຄົນກະໄດ້ ແຕ່ວ່າໃນສະພາວະຄວາມເປັນຈິງນະ ຕົນຍາດໂຍມ ຍາມເຈັບ ຍາມໄຂ້ ຍາມປ່ວຍແທ້ໆນີ້ ຊີວິດເຮົານະ ໂດຍສະເພາະຄວາມແກ່ຊະລາເຂົ້າມາແລ້ວ ລູກຫຼານກະຊ່ອຍບໍ່ໄດ້ ໃຜກະຊ່ອຍບໍ່ໄດ້. ເຮົາເຈັບຮ້ອງໂອຍໂອຍກະ ລູກກະໄດ້ແຕ່ມາລູບ ອີ່ແມ່ເປັນຈັ່ງໃດ? ອີ່ພໍ່ເປັນຈັ່ງໃດ? ເຂົາເຈົ້າຊິມາຊ່ອຍເຈັບແທນເຮົານະບໍ່ໄດ້ ຊ່ອຍເຈັບແທນເຮົາ ຊ່ອຍເຖົ້າແທນເຮົາ ຊ່ອຍຕາຍແທນເຮົານະບໍ່ໄດ້. ໄອ້ໂຕນີ້ລະຄືໂຕສຳຄັນ. ໃນທາງພຸດທະສາສະໜານັ້ນ ຜູ້ທີ່ເບິ່ງແຍງຂອງເຮົາ ເບິ່ງແຍງຊີວິດເຮົາຈິງໆ ຈຶ່ງບໍ່ແມ່ນລູກບໍ່ແມ່ນຫຼານ. ນີ້ ລູກຫຼານຊ່ອຍ ລູກຫຼານເບິ່ງແຍງເຮົາໄດ້ສ່ຳໜຶ່ງ. ນີ້ ກະບໍ່ແມ່ນວ່າລູກຫຼານບໍ່ດີໃດ໋ ດີ ແຕ່ວ່າສະພາວະຄວາມຈິງຂອງຊີວິດ ມັນເຈັບແທນກັນບໍ່ໄດ້. ມັນເຈັບມັນປວດແທນກັນບໍ່ໄດ້. ສັງເກດເບິ່ງກະໄດ້ ພວກພໍ່ພວກແມ່ເຮົາໄປເຂົ້າໂຮງໝໍນີ້ ອັນທີ່ລູກຫຼານເຮັດໄດ້ເຮັດຫຍັງ? ໄປເຝົ້າ ໄປເອົາຢາມາໃຫ້ ໄປຫາໝໍມາເບິ່ງ. ແຕ່ວ່າໃຫ້ເຂົາມານອນແທນ ຮ້ອງໂອຍໂອຍແທນເຮົາ ໂອ້ຍ ຖືວ່າເປັນໄປບໍ່ໄດ້. ນີ້ລະ ພຸດທະເຈົ້າເພິ່ນຈຶ່ງ ໂອ້ ຊີວິດນີ້ ເຮົາຈະອາໄສຄອບຄົວ ອາໄສລູກຫຼານ ເປັນເຄື່ອງອັນນັ້ນ ຮັບປະກັນຊີວິດໃຫ້ເຮົາແຄ້ວຄາດປອດໄພ ຍັງບໍ່ໄດ້ ເຫັນບໍ່? ຍັງ. ເພິ່ນຈຶ່ງໄດ້ອອກບວດ ພວກພໍ່ພວກແມ່ສະແຫວງຄົ້ນຄວ້າຫາຫົນທາງ ສຸດທ້າຍກໍພົບຫົນທາງ ນີ້ ພົບຫົນທາງ ໂດຍສະເພາະການຄົ້ນພົບອະລິຍະສັດສີ່ນີ້ ຕົວຕັນຫາອຸປາທານ ອຸປາທານຂັນນະ ຄວາມຍຶດໝັ້ນຖືໝັ້ນໃນຂັນນະ ເປັນເຄື່ອງຂວາງກັ້ນຈິດໃຈຂອງເຮົາບໍ່ໃຫ້ບັນລຸສູ່ສັນຕິສຸກ ຄືຄວາມສະຫງົບອົມເຢັນ. ເຮົາຈຶ່ງຕ້ອງໄດ້ວຽນໄປວຽນມາຢູ່ໃນພົບໃນຊາດ ຕາຍຕາຍເກີດເກີດຕາຍຕາຍຢູ່ຈັ່ງຊີ້ຫັ້ນນະ. ແຕ່ເນື່ອງຈາກວິຖີແຫ່ງໂລກນັ້ນ ປູກຝັງກັນມາໃຫ້ສືບເຊື້ອຮັກສາເຜົ່າພັນ ຈຶ່ງຍາກທີ່ຈະຫຼຸດອອກຈາກອັດຕະວາທຸປາທານນະ. ເພິ່ນຈຶ່ງຕ້ອງໄດ້ຝຶກຍົກຈິດຂຶ້ນໃຫ້ສູງ ນີ້ ຍົກຈິດຂຶ້ນໃຫ້ສູງ ສູງ ເພື່ອທີ່ຈະຖອດຖອນອັນນັ້ນ ອຸປາທານທີ່ວ່າມານະ ນີ້ ອຸປາທານໃນຂັນຫ້າກໍດີ ຫຼືວ່າອັດຕະວາທຸປາທານທີ່ມັນໜັກໆ ນີ້ ຄວາມເຫັນວ່າເປັນໂຕເປັນຕົນ ສຳຄັນເດ້ ຕົນຍາດໂຍມ ຢ່າງທີ່ໄດ້ເກີ່ນໄວ້ຕົ້ນໆວ່າ ເຮົາປະພຶດປະຕິບັດທຳນີ້ ຂອງຕົນຍາດໂຍມເຮົາ ຈະເລີນສະມາທິພາວະນານະ ກ່ອນທີ່ຈະເຂົ້າສູ່ຄວາມສະຫງົບຮົ່ມເຢັນ ກ່ອນທີ່ຈະສາມາດແຍກທາດແຍກຂັນ ເປັນວິປັດສະນາ ເຫັນກາຍ ເຫັນອະນິດຈັງ ເຫັນທຸກຂັງ ເຫັນອະນັດຕາ ເຮົາຕ້ອງໄດ້ຜ່ານຄວາມຢ້ານຄວາມກົວນັ້ນເປັນອັນດັບທຳອິດ ທຳອິດເລີຍລະ ຢ້ານຕາຍ ຢ້ານເຈັບ ຢ້ານປວດ ນັ່ງເຫິງໆນີ້ ມັນເຈັບ ມັນປວດ ມັນສຽບ ມັນແທງ ໃຈເຮົານະ ມັນບໍ່ຍອມປ່ອຍ ບໍ່ຍອມປ່ອຍ ບໍ່ຍອມປະ ເຈັບດຽດໆ ດຽດໆ ເໝືອນເຂັມແທງ ເໝືອນໄຟໄໝ້ຢູ່ໃນຫຼັງໃນກົ້ນເຮົາ ໃຈເຮົາກໍຈືດຢູ່ຈັ່ງຊັ້ນ ຖ້າສັງເກດໄດ້ ມັນບໍ່ຍອມປ່ອຍ ມັນບໍ່ຍອມລະ ມັນບໍ່ຍອມວາງ ນີ້ ແຕ່ວ່າຖ້າຈິດໃຈສະຫງົບ ຂ້າມສິ່ງເຫຼົ່ານີ້ໄປເຫັນອະນິດຈັງ ທຸກຂັງ ອະນັດຕາ ມັນຕ້ອງຜ່ານພວກນີ້ກ່ອນ. ນີ້ ເຖິງບໍ່ໄດ້ໄປນັ່ງຢູ່ໃນຜີປ່າຊ້າ ບໍ່ໄດ້ໄປນັ່ງຢູ່ໃນອັນນັ້ນກໍຕາມ ກໍຈະເຫັນສິ່ງເຫຼົ່ານີ້ ເຫັນເວທະນາເຈັບປວດ ກໍຈະເຫັນຈິດເຫັນໃຈຂອງເຮົານີ້ ມັນດີ້ນ ມັນດີ້ນ ມັນລົນ ມັນຮ້ອນ ມັນຮົນ ມັນບໍ່ຢາກລະ ມັນບໍ່ຢາກປາກ ມັນຍຶດກັບກາຍອັນນີ້ນະ ພວກພໍ່ພວກແມ່ ມັນຍຶດແທ້ໆເດ້ ເວລາເຮົານັ່ງສະມາທິ ຖ້າເຮົາອັນນັ້ນ ຖ້າເຮົາຝຶກຫວັງທີ່ຊິອັນນັ້ນ ນັ່ງເຈັບ ນີ້ ດ້ວຍເຫດນີ້ລະ ໃນສາຍພໍ່ແມ່ຄູບາອາຈານເພິ່ນຈຶ່ງໃຫ້ພິຈາລະນາກ່ອນ ເວລາມັນເຈັບມັນປວດ ເຈັບປວດ ເບິ່ງມັນກ່ອນ ເບິ່ງນະ ບໍ່ແມ່ນເບິ່ງອັນນັ້ນດອກ ເບິ່ງຈິດເບິ່ງໃຈວ່າ ໃຈຂອງເຮົາມັນດີ້ນ ມັນດີ້ນ ມັນກະວົນກະວາຍສ່ຳໃດ ນີ້ ຖ້າເຈັບປວດ ເຈັບປວດເຂົ້າ ປວດເຂົ້າ ໃຈເຮົາຍັງສະຫງົບໄດ້ ໃຈເຮົາຍັງນິ່ງໄດ້ ຖ້າເຫິງນານໄປ ເຫິງນານໄປ ຈັກໜ້ອຍມັນຊິແຍກໄດ້ຂອງມັນເອງ. ແຍກໄດ້ແນວໃດ? ໃຈກໍຢູ່ສ່ວນໃຈ ກາຍກໍຢູ່ສ່ວນກາຍ ຄວາມເຈັບຄວາມປວດເປັນເລື່ອງຂອງກາຍ ເພິ່ນຊິແຍກໄດ້ເດ້ ພວກພໍ່ພວກແມ່ເຮົາຍາມທີ່ມັນອັນນັ້ນນະ ແຕ່ວ່າຕ້ອງອາໄສການຝຶກ ຝຶກແລ້ວຝຶກອີກ ຖ້າເວົ້າແບບນັ້ນກໍນັ່ງຈົນວ່າເສັ້ນມັນຄາຍນະ ພວກພໍ່ພວກແມ່ເຮົາ ມັນຊິອັນນີ້ຜ່ານ ໄອ້ພວກນີ້ແຫຼະ ມັນໄປຄ່ອຍຖອນ ໄປຄ່ອຍງັດ ໄອ້ໂຕອັດຕະວາທຸປາທານທີ່ຍຶດໝັ້ນໃນຄວາມມີໂຕ ຄວາມເປັນໂຕເປັນຕົນນັ້ນນະ ແຕ່ໄປຖອນໄດ້ສ່ຳໃດສ່ຳໜຶ່ງ ສາກະຍະທິດຖິຫາຍໄດ້ບາດນີ້ ສາກະຍະທິດຖິຫາຍໄປ ເລີ່ມທີ່ຈະກ້າວເຂົ້າໄປສູ່ຄວາມເປັນໂສດາບັນຫັ້ນນະ ສາກະຍະທິດຖິຫາຍໄປ ໂອ້ ເຂົ້າໃຈແຈ່ມແຈ້ງ ການປະພຶດປະຕິບັດເຮົາບໍ່ໄດ້ຜິດ ວິຈິກິດສາເບິດເລີຍ ມັນເຫັນຂອງມັນເອງນະ ວິຈິກິດສາເບິດ. ສິນຂອງເຮົານະກາຍເປັນສິນທີ່ບໍລິສຸດເລີຍ. ພວກເຮົາເຈົ້າຂ້ອຍນີ້ ພວກພໍ່ພວກແມ່ເຮົາ ສິນຫ້າເຮົານີ້ ແຕ່ຍາມໃດຍັງບໍ່ກ້າວເຂົ້າໄປສູ່ຄວາມເປັນອະລິຍະບຸກຄົນນະ ຍັງບໍ່ທັນບໍລິສຸດຄັກໃດ. ໄອ້ສິນຫ້າເຮົານະ ເຖິງເຮົາບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ມຸສາວາດ ບໍ່ດື່ມສິ່ງເສບຕິດມຶນເມົາ ແຕ່ວ່າມັນຍັງເປັນສິນທີ່ໄດ້ອາໄສຂັນຕິຂົ່ມໄວ້. ແຕ່ວ່າຖ້າກ້າວໄປສູ່ຄວາມເປັນອະລິຍະບຸກຄົນຂຶ້ນໄປແລ້ວ ຕາຫັງເດ້ບາດນີ້ ເປັນສິນທີ່ບໍລິສຸດອັດຕະໂນມັດ. ອັນນັ້ນຈັ່ງວ່ານີ້ ອັນນີ້ກໍເປັນສິ່ງໜຶ່ງ ປະເພນີ ຄວາມເຊື່ອຄວາມຄິດຂອງເຮົາ ຕ້ອງພະຍາຍາມຍົກຈິດຍົກໃຈເຮົາໃຫ້ຂຶ້ນກວ່ານີ້ນີ້ ໂດຍສະເພາະຄວາມຄິດທີ່ຢາກອາໄສລູກອາໄສຫຼານ ເບິ່ງແຍງເຮົາຍາມເຖົ້າຍາມແກ່ ກໍບໍ່ແມ່ນບໍ່ໃຫ້ຄິດເດ້ ແຕ່ວ່າຕ້ອງຍົກໃຫ້ສູງຂຶ້ນກວ່ານີ້ອີກ ໃຫ້ເຮົາໄດ້ເພິ່ງເຮົານີ້ໃຫ້ຫຼາຍ. ຄູບາອາຈານກໍຄິດຄືກັນ ໝູ່ຄູ່ເອີຍ ເຮົາເຖົ້າມານີ້ ມັນເປັນແນວໃດວະເຮີ້ຍ ວ່າ ລຸກບໍ່ໄດ້ ໄປບໍ່ເປັນ ໃຜຊິມາເບິ່ງ ເວົ້າກັນຫັ້ນນະ. ກໍ ໂອ້ຍ ກໍຊ່າງມັນດອກ ລຸກບໍ່ໄດ້ ຈັກໜ້ອຍມັນຕາຍກໍຊ່າງ ບໍ່ມີໄປຈູດໄປເຜົາ ກໍເນົ່າເໝັນໃສ່ດັງເຂົານະວ່າ ເຮົາໄປຊະ ເຮົາໄປໝ່ອງອື່ນແລ້ວວ່ານະ. ນີ້ຫັ້ນນະ ນັ້ນລະ ຈັ່ງວ່ານີ້ ມັນເລີ່ມຈາກການປະພຶດປະຕິບັດ ພວກພໍ່ພວກແມ່ເຮົາວ່າ ເຮົາເບິ່ງໄດ້ ເຮັດໄດ້ ຢ່າງທີ່ອາດຕະມາໄດ້ບອກ ສົມມຸດນັ່ງສະມາທິຈັ່ງຊີ້ ດ່ານທຳອິດເລີຍແຫຼະ ເວທະນາ ໃຈເຮົາດີ້ນລົນປານໃດ ບໍ່ພ້າວພິກໃດ ແຕ່ພິກປຶບແລ້ວ ໂອ້ຍ ບໍ່ມີເຫັນຈັກເທື່ອພວກແມ່. ແຕ່ວ່າກໍບໍ່ແມ່ນກັດແຂ້ວກັດຄາງໃສ່ຈົນຕາຍ ໝາຍເຖິງເບິ່ງຈອບຊອມເບິ່ງໃຈຕົວເອງຫັ້ນນະ ມັນເຈັບປວດແຕ່ລະເທື່ອ ມັນຮ້ອນປານໃດ ດີ້ນລົນປານໃດ. ອັນນັ້ນລະເນາະ ຝາກໄວ້ໃຫ້ພວກພໍ່ພວກແມ່ເຮົາຟັງ. ອັນນີ້ກໍເປັນເຄື່ອງຂວາງກັ້ນອັນໜຶ່ງ ທີ່ໃຫ້ໃຈເຮົາບໍ່ຢາກຫຼຸດ ບໍ່ຢາກອອກ ຝາກໄວ້ເນາະ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນເດີ. ສາທຸ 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 ອະນຸໂມທະນາ.